ຕອນນີ້ເຮົາຢູ່ກັບອີເວດອີກຄັ້ງ ແລ້ວຕອນນີ້ເຮົາຊິມາຣີວິວຂອງຄົບຮອບ 4 ປີຂອງອີເວດເນາະ ຖືວ່າຍິນດີນຳກັບອີເວດ ແລ້ວເຂົາກໍເອົາຂອງມາຂາຍຢູ່ເດລີຊັອບ ຫຼືວ່າຂອງຂາຍປະຈຳວັນ ກົດໝ່ອງຮ້ານຄ້າ ໝ່ອງຊັອບ ແລ້ວກະກົດໝ່ອງເດລີສະໂຕ ແລ້ວກະມີຄຳວ່າອີເວັນນີ້ ເຊິ່ງຂ້ອຍກໍຊື້ມາແລ້ວເນາະ ແຕ່ວ່າຂ້ອຍຊິຣີວິວອີກເຄື່ອງໜຶ່ງ ຫຼືວ່າອີກໄອດີໜຶ່ງເນາະ ເພາະວ່າມັນຈະແບບເຫັນໄດ້ຊັດແບບ 3D ຂຶ້ນ. ໂອເຄ ກໍອັບເດດໃນຄັ້ງນີ້ນີ້ ເພີ່ມສະເປຊຽວລາວໃໝ່ ແລ້ວກະເພີ່ມດ່ານໃໝ່ ຕາມທີ່ເຫັນນີ້ເລີຍ. ອັນນີ້ກໍດ່ານເກົ່າ ເຊິ່ງດ່ານເກົ່ານີ້ ມັນຊິມີຊື່ທາງຫຼັງທີ່ຊື່ວ່າລີເກກູຊີ ກໍຄືດ່ານເກົ່າ. ບໍ່ຮູ້ວ່າອີເວັນນີ້ຊິຈົບມື້ໃດ ແຕ່ວ່າໜ້າຈະບໍ່ດົນນີ້ແຫຼະ ອີເວັນນີ້. ໂອເຄ ດຽວເຮົາຊິໄປຣີວິວຂອງກັນເລີຍ ດຽວກັນ. ໂອເຄ ເຮົາເຂົ້າໄປກັນເລີຍ. ດຽວຫາອີກໄອດີໜຶ່ງເນາະ ທີ່ແບບແຕ່ງໂຕ ໂອ້ໂຫ ໂຊດີຈັງ. ໂອເຄ ນີ້ໄອດີຂ້ອຍເນາະ ເຊິ່ງເຮົາຊິອອກໄປໄກໆນະ. ໂອເຄ ດຽວໄປຕາມໄອດີເຮົາ ນີ້ກໍໄອດີນີ້. ແລ້ວອັນແລກນີ້ທີ່ເຮົາຣີວິວກໍຄືວິເຊີເນາະ ຫຼືວ່າເປັນສະກິນ ເຊິ່ງຂ້ອຍລືມຊື່ຄືກັນ. ດຽວກົດ ດຽວເຮົາຊິໃຫ້ເບິ່ງເນາະ. ໂອເຄ ນີ້ແມ່ນປືນທີ່ວາບໄດ້ ມັນຊື່ວ່າວິເຊີ ນີ້ ຖືວ່າມັນແປກໆ. ແລ້ວຂໍບອກໃຫ້ກ່ອນວ່າສະກິນຊ້ອນ ສະກິນຂອງຄົບຮອບ 4 ປີໃນຄັ້ງນີ້ ຮູ້ສຶກວ່າບໍ່ຢາກງາມເທົ່າໃດ. ລອງຍິງເບິ່ງ ມັນກະໂອເຄ ເຖິງແມ່ນວ່າໃນນີ້ເຮົາຊິບໍ່ເຫັນເນາະ ແຕ່ວ່ານັ້ນແຫຼະ ແຕ່ວ່າມັນກະເປັນສີເກົ່າຫັ້ນລະ. ໂອເຄ ແປັບໜຶ່ງ ຄົນມັນອັນນີ້ຫຼາຍ ໄປຢູ່ອື່ນທີ່ແບບວ່າມັນ ໂອເຄ ນີ້ແຫຼະເນາະ. ຖ້າແຊຄະແນນນີ້ເຮົາໃຫ້ 7 ເພາະວ່າເຮົາບໍ່ຄ່ອຍໄດ້ໃຊ້ເທົ່າໃດ. ໂອ້ ມັນກວດເລີຍ ຕົວອີ່ຫຍັງວະ ມັນເຮັດຫຍັງ ບໍ່ຕາມມາ ໂອເຄ ບໍ່ຕາມມາ. ໂອເຄ ຂອງຕໍ່ໄປກໍຄືແລນເທີນມັ້ງ ດຽວເຮົາຊິລອງຈັບ ນີ້ເລີຍ ຫັນໜ້າຂຶ້ນມາ. ໂອເຄ ແລນເທີນ ມັນເປັນສະກິນແບບວ່າ ລະເປັນດາວນະ ແລ້ວກະສະຫຼັກຄຳວ່າອີເວດໄວ້ຢູ່. ຈຳຊື່ບໍ່ໄດ້ເນາະ ແຕ່ຈຳບໍ່ໄດ້ ບໍ່ໄດ້ມາອ່ານ. ແລ້ວຕອນຍ່າງນີ້ມັນຊິມີເອເຟັກເລີຍ ແຕ່ວ່າດຽວຂ້ອຍໃສ່ໄວ້ຢູ່ນີ້. ຕອນເຮົາຍ່າງນີ້ມັນຊິມີແສງຕາມນຳ ແຕ່ວ່າຂ້ອຍເອົາຂອງມາໃສ່ຢູ່ຕິ. ດຽວແປັບໜຶ່ງ ຂ້ອຍເອົາຂອງອອກ. ໂອເຄ ເຮົາໄປໃສ່ຂອງ ນີ້ ຕອນເຮົາຍ່າງມາກໍຊິມີແສງຕາມຢູ່. ແສງອັນນີ້ ເປີດກຣາຟິກຫຼາຍ ມັນກະຍັງຄືເກົ່າ ມັນເປັນແສງຕາມ ກະງາມແຫຼະ. ເຊິ່ງຂ້ອຍໃຫ້ຄະແນນ 7 ຄືກັນ ເພາະວ່າຖ້າໃຫ້ໜ້ອຍມັນກໍບໍ່ໄດ້ ມັນກໍຊິແອບເກີນໄປ ດູຖູກເກີນໄປ. ນີ້ແຫຼະ ເຂົາກໍຄົບຮອບ 4 ປີລະ ແຕ່ຂ້ອຍຮູ້ສຶກວ່າຂ້ອຍມັກຂອງຈາກອີເວັນຄົບຮອບ 2 ປີຫຼາຍກວ່າລະ ເພາະວ່າຂອງມັນໜ້າຈະງາມກວ່າ ເອເຟັກ ແລ້ວກະແລນເທີນ. ໂອເຄ ຕໍ່ໄປ ອັນທີສາມນີ້ເປັນບາຣິເຄດ ດຽວຊິວາງກັນເລີຍ. ບູບູ ເກັບມາ ໂອ້ຍ ອີ່ຫຍັງມາຫຼາຍ. ໂອເຄ ນີ້ ຊິປະມານນີ້. ໄອ້ບາດນີ້ບໍ່ຕ້ອງສົນໃຈນະ ຈະແມ່ນໃຜກໍບໍ່ຮູ້ ປາສະຫຼາມນີ້. ເອົາແບບນັ້ນ ເອົານີ້ອອກກ່ອນ. ໂອເຄ ນີ້ແມ່ນບາຣິເຄດ ເຊິ່ງຖາມວ່າຊື່ຫຍັງກໍບໍ່ຮູ້ຄືກັນ. ພວກນີ້ມັນເປັນຫຍັງກັບສະກິນບູບູວະ ບໍ່ເຄີຍເຫັນນະ. ງາມ ງາມພໍສົມຄວນ. ເຮົາ ວມີດາວຕົກມານຳ ແຕ່ວ່ານີ້ ດຽວລອງເປີດກຣາຟິກເບິ່ງ. ທີ່ຈິງຄວນເປີດໄວ້ໂລດແຫຼະ. ອຸ້ຍ ງາມເດ້ນີ້. ອັນນີ້ຖືແມ່ນຊິບໍ່ໄດ້ໃຊ້ ແຕ່ວ່າກໍງາມພໍສົມຄວນ. ໃຫ້ 8 ໃຫ້ 8 ໂອເຄ ຕໍ່ໄປກໍແມ່ນເອຟເຟັກ. ດຽວໃຫ້ບູບູໄປເອົາສະກິນກ່ອນ. ໂອເຄ ເອົາບູບູໄປເອົາສະກິນເອຟເຟັກມາເນາະ ເຊິ່ງມັນມີປ້າຍຊື່ບັງອະ ແລ້ວວ່າມັນເລືອກດ່ານພໍດີເລີຍ ເລີຍມາເອົາໝູ່ນີ້ ເພາະວ່າມັນບໍ່ມີຄົນ ແລະ ອີກຢ່າງໜຶ່ງມັນມືດນຳ. ຂໍ້ຕໍ່ໄປກໍຄືເອຟເຟັກເນາະ ແປັບໜຶ່ງ ຂຶ້ນກ່ອນ ຂຶ້ນມາ ນີ້ ນັ້ນນະ. ໂອເຄ ນີ້ເລີຍ ອັນນີ້ແມ່ນເອຟເຟັກ. ດຽວຊິຂຶ້ນລາຄາໃຫ້ເນາະ ເພາະວ່າຂ້ອຍກໍຈຳບໍ່ໄດ້ ກໍແພງຫັ້ນລະເດ. ເອຟເຟັກເອົາຈິງ ຖ້າເປີດກຣາຟິກຫຼາຍ ມັນກໍບໍ່ແມ່ນວ່າຊິງາມຫຼາຍເນາະ. ມັນມີປ້າຍຊື່ບັງນຳ ກໍບໍ່ຕ້ອງໄປສົນໃຈ. ຖ້າໃຜສົງໄສໄອດີນີ້ແມ່ນໄອດີຫຍັງ ໄອດີເກົ່າຂ້ອຍເນາະ ກໍເຄີຍລົງຄລິບໄວ້ຢູ່ ແຕ່ວ່າມັນເປັນໄອດີເກົ່າ ແລ້ວມັນຄ້າງແຮງ ເລີຍປ່ຽນໄອດີໃໝ່ມາ. ທີ່ຈິງຂອງຕຳນານມັນກໍຫຼາຍແຫຼະ ແຕ່ບໍ່ຢາກເອົາມາຣີວິວເທົ່າໃດ. ໂອເຄ ລືມເປີດ ນີ້ເນາະ ອັນນີ້ມັນກຣາຟິກສອງ ກຣາຟິກສອງທີ່ແບບຄົນທີ່ເຂົາໂທລະສັບບໍ່ດີ ກໍຊິມັກເປີດເນາະ ແຕ່ວ່າເປີດກຣາຟິກຫຼາຍໆ. ຈັກເຈັດຂີດ ອັນນີ້ແມ່ນເອຟເຟັກເຈັດຂີດນະ ເຫັນບໍ່ ງາມມາກ. ເອົາຈິງ ໂບໂບມັນເບິ່ງເດັ່ນກວ່າ ເອຟເຟັກບໍ່ເດັ່ນເທົ່າໃດ ໂບໂບເດັ່ນກວ່າ. ເອຟເຟັກກໍຊິປະມານນີ້ ເນຍ ມີສະຫຼາກຕົວ E ນຳ ກໍຄືຫຍໍ້ມາຈາກອີເວດນັ້ນແຫຼະ ແລ້ວກໍມີລູກໂປ່ງ ແລ້ວກໍມີຜູ້ມັ້ງ ຂ້ອຍກໍບໍ່ຮູ້ຄືກັນແມ່ນຫຍັງ ແລ້ວກໍເໝືອນມີດາວໆຫຍັງ ເປັນແບບຕົວບວກ ຕົວ X ຫຍັງ ໂບໂບ ໂອ້ຍ ໂອເຄ ໂອເຄ ໄປອັນຕໍ່ໄປເລີຍ ໄປອັນຕໍ່ໄປເລີຍ. ໄປອັນຕໍ່ໄປຈັກໜ່ອຍ. ໂອເຄ ມາເນາະ ເມື່ອກີ້ໄປເຈີໄວລຸ້ນທີ່ເຂົາຂີ່ລົດຈັກໄປ ລົດຈັກມາເນາະ ໄວລຸ້ນເດັກແວ້ນ. ໂອເຄ What the ອັນນີ້ລືມເອົາເອຟເຟັກອອກເອ ຫຼືວ່າລືມເອົາເອຟເຟັກອອກ. ອັນນີ້ແມ່ນສະກິນເຟີຣີ ທີ່ຈິງມັນກໍເບິ່ງບໍ່ຄືກັນ ເປັນແມວ ເພາະວ່າມັນຊື່ວ່າແຄັດຈາດເນາະ ແຕ່ວ່າເຂົາເບິ່ງເປັນໝາ. ກໍມັນຢາກຄືເຟີຣີແດ່ ດຽວຊິປັບກຣາຟິກ 7 ຄືກັນເນາະ. ເນຍ ໂອ້ຍ ປ້າຍຊື່ໂຄດດຸ ມັນກໍງາມເດ້. ຂ້ອຍບໍ່ຮູ້ວ່າຕອນແລ່ນມັນຊິມີເອຟເຟັກຕາມບໍ່ ດຽວຂ້ອຍຊິລອງເບິ່ງ. ມັນກໍມີຢູ່ໃນໝ່ອງຕີນ ກຳລັງຊິຈົບເວລາ ໂອເຄ ໂອເຄ ກະສະກິນມີສ່ຳນີ້ເນາະ. ເຮົາບໍ່ເຂົ້າໃຈກັບພວກນີ້ຄືກັນວ່າເປັນຫຍັງມັນມັກມາເບິ່ງເນາະ. ໂອເຄ ກະຈົບແລ້ວ ແປັບໜຶ່ງເດີ. ໂອເຄ ມາແລ້ວ ພາໂບໂບໄປນຳເນາະ. ກະມີແຕ່ຈົບຄລິບ. ໂອເຄ ຈົບຄລິບເທົ່ານີ້. ຄລິບນີ້ລົງຊ້າ ເພາະວ່າອັບເດດມັນມາດົນແລ້ວ ອັບເດດມັນມາດົນແລ້ວ. ຂ້ອຍກະຂີ້ຄ້ານ ຂີ້ຄ້ານສ່ວນ ຂີ້ຄ້ານອັດຄລິບຫັ້ນ ກະວ່າໂບໂບ ທີ່ແບບວ່າຂ້ອຍບອກວ່າມັນຕຳນານນີ້ ກະລອງເບິ່ງເລີຍເນາະ. ທີ່ຈິງບໍ່ຮູ້ວ່າຊິປານໃດ ແຕ່ວ່າຂ້ອຍມີທ່າເຮືອ ໂອເຄ ແບບດ່ວນໆເລີຍ. ຕອນນັ້ນຫຼິ້ນຈົນຕາຍເລີຍຕອນນັ້ນ ມາໂຮງຮຽນກໍຫຼິ້ນຢ່າງດຽວເລີຍ. ໂອເຄ ໂບໂບແມ່ນບໍ່ເມື່ອກີ້. ໂອເຄ ມີແຕ່ເທົ່ານັ້ນລະ. ແລ້ວກໍມີເລື່ອງໜຶ່ງທີ່ຈະບອກ ເຂົ້າໄປອີເວັນຊັມເມີນີ້ ມັນເຫຼືອປະມານ 19 ວັນລະ ທີ່ຈິງເຂົາເພີ່ມມາ ປົກກະຕິມັນເຫຼືອປະມານ 16 ຫຼື 17 ແລ້ວລະ. ສິ່ງທີ່ເກີດຂຶ້ນກໍຄືຂ້ອຍຟາມຫຍັງໃດຂອງຂ້ອຍກໍບໍ່ຮູ້ນີ້ ຂ້ອຍເກັບເບິດເລີຍ. ນີ້ ຖາມວ່າເມື່ອຍບໍ່ ກໍເມື່ອຍແລ້ວລະ ແຕ່ວ່າກໍເກັບໄດ້ຢູ່ເດ້ ເກັບ 10 ວັນ ເພາະວ່າຕອນແລກມັນມາປະມານ 30 ວັນນີ້ແຫຼະທີ່ຈະຈົບ 28 ນີ້ 28 ອັນຂ້ອຍກໍບໍ່ໝັ້ນໃຈລະ ຂ້ອຍຟາມຈົນມາເຖິງວັນທີ 19. ນີ້ຊື້ເບິດເລີຍນີ້ ສະກິນເກົ່າໆນີ້ ແລ້ວກໍໄອດີຕົວວ່າເປັນໂບໂບນັ້ນກໍມີຄືກັນ. ໂອເຄ ກະຄລິບນີ້ຈົບໄປພຽງເທົ່ານີ້ລະ ມີແຕ່ວ່າຢ່າລືມມາຊື້ກັນນຳ ພວກນີ້ ໄອ້ພວກຂອງອີເວັນພວກນີ້ ເພາະວ່າຂ້ອຍກໍບໍ່ໝັ້ນໃຈວ່າມັນຊິຢູ່ຈັກມື້ ນັ້ນລະ ຈັກປະມານສອງມື້ສາມມື້ມັ້ງ ແຕ່ວ່າໜ້າຈະບໍ່ຮອດດອກ ມີແຕ່ມາຊື້ກ່ອນເລີຍ. ແລ້ວກໍມີໂຄດໃໝ່ນຳ ແຕ່ວ່າຂ້ອຍຊິບໍ່ບອກເນາະ ໄປເບິ່ງຄົນອື່ນເອົາ ຂ້ອຍລືມເນາະ ມັນຂຽນວ່າຈັ່ງໃດ ຊິອອກໄປກໍບໍ່ໄດ້ເນາະ. ໂອເຄ ໄປລະເດີ.